ຕັ້ງແຕ່ມື້ທີ່ວ່າປູກລົງໄປເນາະທຸກຄົນ ຍັງບໍ່ທັນໄດ້ມີເວລາມາບົວລະບັດຮັກສາເລີຍ. ມື້ນີ້ກໍຖືໂອກາດເນາະທຸກຄົນ ມາບົວລະບັດຮັກສາຕົ້ນໝາກພ້າວທີ່ວ່າເຮົາປູກໄວ້ໃນເມື່ອກ່ອນເນາະ. ກ່ອນອື່ນເຮົາກໍຊິໄປເອົາຝຸ່ນເນາະ ໂຕນີ້ແມ່ນຝຸ່ນເຟືອງເນົ່າ ຫຼືວ່າໃບໄມ້ເນົ່າເນາະ. ຫຼັງຈາກປູກມາໄດ້ 2 ເດືອນເນາະທຸກຄົນ ມັນກໍເລີ່ມຈັບ ແລ້ວກໍເລີ່ມຕິດແລ້ວເນາະ. ບາງຕົ້ນກໍປົ່ງຍອດໃໝ່ອອກມາ ເຮົາກໍຮູ້ສຶກດີໃຈຫຼາຍທີ່ວ່າປູກບັກພ້າວຄັ້ງນີ້ຖືວ່າຈັບຕິດຮຽບຮ້ອຍເນາະ. ເມື່ອຄືນນີ້ຝົນຕົກດິນເນາະທຸກຄົນ ກໍເລີຍວ່າເຮັດໃຫ້ນ້ຳບໍລິເວນນີ້ຫົງ ເຮົາກໍເລີຍວ່າຊິມາຂຸດຮ່ອງເພື່ອລະບາຍນ້ຳອອກເນາະ ເພາະບໍ່ຢາກໃຫ້ມັນຫຶ້ມຕົ້ນບັກພ້າວ. ເຊິ່ງຄອງທີ່ວ່າເຮົາຂຸດນີ້ ມັນຈະໄຫຼລົງມາໃສ່ໃນໜອງເດີທຸກຄົນເດີ. ນີ້ມັນຈະໄຫຼລົງມາໃສ່ໃນໜອງເນາະ ແລະນ້ຳໃນໜອງນີ້ຈະໄຫຼອອກໄປສູ່ໜອງບົວອີກຢູ່ທາງຫຼັງທຸກຄົນ ທີ່ວ່າເຮົາປ້ານຄູມື້ກ່ອນຫັ້ນແຫຼະ. ຕົ້ນບັກພ້າວນີ້ເປັນຕົ້ນໄມ້ທີ່ວ່າມັກນ້ຳເນາະທຸກຄົນ ແຕ່ວ່າຖ້ານ້ຳຫຼາຍເກີນໄປ ມັນອາດຈະເຮັດໃຫ້ນ້ຳຫຶ້ມ ຫຼືວ່າເຮັດໃຫ້ຮາກເນົ່າເນາະ ແລ້ວກໍບໍ່ໃຫຍ່. ເຮົາກໍເລີຍວ່າເປັ່ງອອກກ່ອນ ແລ້ວຈັ່ງຊິໃສ່ຝຸ່ນ. ຕັດມາທາງນີ້ ລູກຊາຍຂ້ອຍກໍອອກມາຊ່ວຍເນາະ. ນີ້ເຫັນບໍ່ ຕັກນ້ຳຫົດຕົ້ນກ້ວຍໃຫ້ພໍ່. ໂອ້ຍ ກໍໄດ້ວຽກໄດ້ງານຍອດເນາະ. ເຊິ່ງບັກພ້າວທີ່ເຮົາປູກໃນງວດແລກກໍຊິປະມານ 20 ກວ່າຕົ້ນເນາະທຸກຄົນ ຊິມີບັກພ້າວນ້ຳຫອມແດ່ ແລ້ວກໍບັກພ້າວໃຫຍ່ເນາະ ທີ່ວ່າເພິ່ນຂາຍໝາກຫ້າວ. ແຕ່ວ່າແຜນເມຍນີ້ກໍຊິປູກຫຼາຍ ເພິ່ນວ່າເນາະ ຈະປູກຈົນສຸດຮົ້ວເລີຍເນາະ ຈັກຊິໄດ້ຈັກຕົ້ນ ກໍຈັ່ງມາເບິ່ງນຳກັນເດີທຸກຄົນເດີ. ແຕ່ວ່າຕອນນີ້ເຮົາກໍຍັງກ້າເບ້ຍໄວ້ຢູ່ເນາະ ປະມານ 10 ຫຼືວ່າ 20 ກວ່າຕົ້ນນີ້ເນາະ. ແຕ່ວ່າໃນໃຈຢາກປູກປະມານ 100 ຕົ້ນ ຫຼືວ່າ 150 ຕົ້ນເນາະທຸກຄົນ ແຕ່ວ່າຊິໄດ້ສ່ຳໃດກໍຈັ່ງມາເບິ່ງນຳກັນເດີ. ຕັ້ງແຕ່ມື້ປູກເນາະ ບໍ່ທັນລະມາອະນາໄມເລີຍ ມົວແຕ່ໄປເຮັດວຽກທາງໃໝ່ເນາະ ໄປເຮັດແນວອື່ນ ປູກແນວອື່ນນີ້ແຫຼະ ເພິ່ນວ່າເນາະ. ຄັນເຮັດສວນແຫຼະ ຄັນປູກໂຕນັ້ນປູກໂຕນີ້ແລ້ວກໍລືມໂຕນຳຫຼັງເນາະ ບໍ່ທັນລະບົວລະບັດຮັກສາຕັ້ງແຕ່ມື້ປູກພຸ້ນແຫຼະ. ກໍເລີຍວ່າມາເສຍຫຍ້າເສຍຫຍັງອອກເນາະ ເພາະວ່າມັນຢາກຮົກແດ່. ຫຼືວ່າພີ່ໆນ້ອງໆເນາະ ມີສູດ ຫຼືວ່າເທັກນິກເນາະ ຢາກປູກບັກພ້າວໃຫ້ມັນໃຫຍ່ໄວ ຫຼືວ່າໃຫ້ມັນໂຕໄວເນາະ ກໍຄອມເມັນມາບອກກັນແດ່ເດີ. ສຳລັບເຮົາແມ່ນມືໃໝ່ເນາະ ກຳລັງແອບປູກ ຫຼືວ່າເປັນປີແລກທີ່ວ່າໄດ້ລົງມືປູກບັກພ້າວດ້ວຍຕົນເອງເນາະ ກໍບໍ່ໄດ້ມີຄວາມຮູ້ ບໍ່ມີເທັກນິກອີ່ຫຍັງດອກທຸກຄົນເອີຍເນາະ. ອາໄສພີ່ໆນ້ອງໆເນາະ FC ທີ່ວ່າຕິດຕາມຄລິບຂອງພວກເຮົາເນາະ ຖ້າວ່າມີຄຳແນະນຳ ຢາກບອກວິທີເນາະ ວ່າປູກແນວໃດມັນຊິໃຫຍ່ໄວ ມັນຊິໄດ້ຜົນໄວ ກໍສາມາດຄອມເມັນກັນມາໄດ້ເດີ. ທາງນີ້ແມ່ນພ້ອມຮັບຟັງທຸກຄອມເມັນ. ຫຼັງຈາກເສຍຫຍ້າແລ້ວເນາະ ເຮົາກໍຈະຮຸບຝຸ່ນເນາະ ມາໃສ່ແບບນີ້ເລີຍເນາະ. ມັນຊິມີຕົ້ນນ້ອຍຕົ້ນໃຫຍ່ເນາະ ບາງຕົ້ນທີ່ວ່າເຮົາເອົາມາໜໍ່ມັນຍັງນ້ອຍໆ ເຮົາກໍເອົາລົງປູກເລີຍ ມັນກໍເລີ່ມແຕກໜໍ່ຈັບຮາກຮຽບຮ້ອຍແລ້ວເດີທຸກຄົນເດີເນາະ. ເຮັດໄປນຳ ສັງເກດເບິ່ງດິນຟ້າອາກາດກໍມືດຄຶ້ມມາແລ້ວເນາະທຸກຄົນເນາະ ກໍເດັ່ງຢູ່ ຟ້າວເຮັດ ຢ້ານຝົນມາກໍພໍປານນັ້ນເນາະ. ສ່ວນລູກຊາຍນີ້ກໍມາຊ່ອຍເນາະ ເຫັນເຮົາເຮັດອີ່ຫຍັງເພິ່ນກໍຢາກເຮັດນຳເນາະ ບໍ່ວ່າຊິໃສ່ຝຸ່ນບໍ່ ຂຸດຫັ້ນຂຸດນີ້ ເຫັນເຮົາເຮັດເພິ່ນກໍຢາກເຮັດນຳເບິດ. ຊ່ວງນີ້ບັກພ້າວກໍເປັນລາຄາເນາະ ບໍ່ວ່າຊິຂາຍຢູ່ຕາມເສັ້ນທາງບໍ່ເນາະ ຂາຍນ້ຳບັກພ້າວສົດໆຈັ່ງຊີ້ເນາະ ໜ່ວຍໜຶ່ງກໍປະມານ 20 ກວ່າພັນພຸ້ນເດີທຸກຄົນເດີ ບໍ່ແມ່ນຊິຖືກໃດ໋. ຫຼືວ່າພີ່ນ້ອງຝັ່ງໄທເນາະ ທີ່ວ່າຂ້າມມາດິນຝັ່ງລາວເນາະ ຖ້າວ່າໄດ້ມາທ່ຽວ ຖ້າວ່າໄດ້ກິນນ້ຳບັກພ້າວຢູ່ຝັ່ງລາວ ກໍຄອມເມັນມາບອກກັນແດ່ເດີວ່າເພິ່ນຂາຍໜ່ວຍໜຶ່ງຈັກບາດເນາະ. ສ່ວນຂ້ອຍເອງນີ້ແມ່ນບໍ່ຮູ້ເລີຍວ່າຕະຫຼາດຕອນນີ້ເພິ່ນຂາຍກັນເທົ່າໃດເນາະ ເພາະວ່າຊ່ວງນີ້ກໍເປັນຊ່ວງຂອງການທ່ອງທ່ຽວເນາະ ພີ່ນ້ອງຝັ່ງໄທເພິ່ນກໍເຂົ້າມາທ່ຽວຢູ່ລາວໃຕ້ນີ້ຫຼາຍໆເນາະ ບໍ່ວ່າຊິເປັນມາຄອນພະເພັງບໍ່ ມາວັດພູບໍ່ຈັ່ງຊີ້ ມາດິນນ້ຳຕົກຕາດຟານບໍ່ເນາະ ເຂດປາກຊ່ອງ ເພິ່ນກໍຄືຊິໄດ້ດື່ມໄດ້ກິນເນາະ ນ້ຳບັກພ້າວສົດໆຈາກຝັ່ງລາວເຮົາເນາະ ຢູ່ນະຄອນປາກເຊ. ຖ້າວ່າມາກິນແລ້ວເປັນຈັ່ງໃດກໍຄອມເມັນມາບອກກັນແດ່ເດີ ລາຄາຂາຍຢູ່ຝັ່ງລາວກັບຝັ່ງໄທນີ້ແຕກຕ່າງກັນຫຼາຍບໍ່? ແຕ່ຖ້າວ່າຕົ້ນບັກພ້າວຂ້ອຍໃຫຍ່ອອກໝາກອອກຜົນເນາະ FC ຝັ່ງໄທມາຢ້ຽມມາຢາມນີ້ ຂ້ອຍຊິໃຫ້ກິນຟຣີເດີ ບໍ່ໃຫ້ເສຍເງິນຈັກກີບຈັກບາດເລີ. ອ້າວ ກໍຖືວ່າຄລິບນີ້ເປັນການແຊປະສົບການກໍວ່າໄດ້ເນາະ ການປູກຕົ້ນບັກພ້າວເນາະ ຜູ້ໃດທີ່ວ່າມີເທັກນິກຫັ້ນແຫຼະເນາະ ກໍສາມາດແນະນຳກັນມາໄດ້. ສ່ວນໂຕຂ້ອຍເອງກໍສຶກສາເບິ່ງເນາະ ນຳພີ່ນ້ອງຝັ່ງໄທຫັ້ນເນາະ ເບິ່ງເພິ່ນເຮັດກະເສດ ການປູກການຝັງຂອງເພິ່ນ ເຮົາກໍສຶກສາຮຽນຮູ້ເບິ່ງນຳເພິ່ນ. ອ້າວ ສຳລັບມື້ນີ້ກໍຖືວ່າສຳເລັດພາລະກິດເນາະ ການບົວລະບັດຮັກສາໃສ່ຝຸ່ນຕົ້ນບັກພ້າວຂອງເຮົາເນາະ. ໂອ້ຍ ຕັ້ງແຕ່ມື້ປູກພຸ້ນທຸກຄົນເອີຍ ກຳລັງມີເວລາມາເຮັດເນາະ. ຂອບໃຈເດີສຳລັບ FC ທີ່ວ່າຕິດຕາມ ແລະກໍໃຫ້ຄຳແນະນຳທີ່ຜ່ານມາເນາະ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະທຸກຄົນ. ດຽວພໍ້ກັນໃໝ່ໃນ EP ຕໍ່ໄປເດີ ວ່າເຮົາຈະເຮັດຫຍັງແດ່ຢູ່ໃນບ້ານສວນຂອງເຮົາ ແລະຈະມີຫຍັງມາອັບເດດຕື່ມ. ຝາກພີ່ໆນ້ອງໆຕິດຕາມກັນຕໍ່ໄປແດ່ເດີ.